ເບິດຄຳຊິວ່າກັບຄົນພວກນີ້ ພີ່ນ້ອງເອີຍ, ບອກຂ້ອຍຍ້າຍໃບສຳມະໂນຄົວໄປຢູ່ປະເທດໄທເລີຍເນາະ. ບໍ່ຖາມຂ້ອຍເລີຍວ່າ ເປັນຫຍັງຂ້ອຍຈຳເປັນຕ້ອງໄປຫາເຮັດວຽກເຮັດງານຢູ່ປະເທດໄທ, ບໍ່ແມ່ນວ່າຊິມາຫາເວົ້າໃຫ້ກັນເລີຍເນາະ. ມັນມີເຫດຜົນໃນຄົນທີ່ເຂົາເຈົ້າໄປເຮັດວຽກເຮັດງານຢູ່ຝັ່ງໄທນະ. ຄົນລາວເຮົາຫຼາຍໆຄົນເດ້ ໃນຕາມຊົນນະບົດ ຫຼື ໃນເມືອງກໍຕາມ ທີ່ຄິດບໍ່ອອກບໍ່ເຂົ້າເນາະ. ຖ້າວ່າຢູ່ບ້ານເມືອງເຮົາ ຫາພໍໄດ້ຢູ່ໄດ້ກິນສ່ຳໜຶ່ງ, ແຕ່ວ່າມັນເຮັດສ້າງບໍ່ໄດ້ ມັນຍາກໄດ້ຈັກໜ່ອຍ ເຂົາເຈົ້າກໍຕ້ອງໄປເນາະ ພີ່ນ້ອງເນາະ ເພື່ອໄປເອົາຄ່າແຮງທີ່ກະຖືວ່າພໍໄປພໍມາ ແລ້ວກະພໍເຮັດພໍສ້າງໄດ້ເນາະ ພີ່ນ້ອງເນາະ. ບ້ານເຮົາແມ່ນບໍ່ ເງິນເດືອນເລີ່ມຕົ້ນ 2-3 ລ້ານໄປ ສົມມຸດເນາະ, ແຕ່ວ່າບັດທາງໄທບັດໄດ້ຫຼາຍກວ່າຫັ້ນຫັ້ນນາ ໄດ້ຫຼາຍກວ່າຫັ້ນ. ໜ້ອຍຫຼືຫຼາຍກໍຕາມສະພາບການທີ່ພີ່ນ້ອງເຄີຍເຫັນ ເຄີຍໄດ້ຍິນເຂົາເຈົ້າເວົ້າກັນມາເນາະ. ແຕ່ຊິໃຫ້ຂ້ອຍຍ້າຍໄປຢູ່ໄທ ແລ້ວຄົນໄທເພິ່ນຊິຮັບຂ້ອຍບໍ່ແລະ? ຊິໃຫ້ຂ້ອຍຍ້າຍຈັ່ງໃດ? ຂ້ອຍມີຄອບມີຄົວຢູ່ຝັ່ງລາວ ພີ່ນ້ອງເອີຍ. ຍ້າຍໄປກໍບໍ່ແມ່ນວ່າຊິໃຊ້ເງິນໜ້ອຍໆເນາະ ແມ່ນບໍ່ພີ່ນ້ອງ? ເຫັນຄົນເຂົາເຈົ້າຍ້າຍໄປກໍໄດ້ເນາະ ຕ້ອງມີອັນຄອບຄົວຢູ່ພຸ້ນນຳນະ ຖ້າວ່າຊິຍ້າຍໄປຢູ່ເນາະ ພີ່ນ້ອງເນາະ ຕ້ອງມີຮາກຖານຢູ່ພຸ້ນນຳ. ບໍ່ແມ່ນວ່າເຮົາຊິໄປຢູ່ສຸ່ມສີ່ສຸ່ມຫ້າເລີຍ ຈັກຊິເຂົ້າກັບໃຜໄດ້ແດ່ ແມ່ນບໍ່? ອັນໜຶ່ງຄົນເຮົານະ ເຫດທີ່ເຮົາເວົ້າວ່າປະເທດໄທມີອັນນັ້ນອັນນີ້ ກໍແມ່ນຄວາມຈິງແມ່ນບໍ່ແລະ? ເຮົາຕ້ອງເບິ່ງຕາມຄວາມເປັນຈິງໃນບ້ານໃນເມືອງເພິ່ນນຳ ແລ້ວກໍເບິ່ງຕາມຄວາມຈິງໃນບ້ານໃນເມືອງເຮົານຳ. ບໍ່ແມ່ນວ່າຊິມາເວົ້າໃຫ້ກັນ ເຫດຜົນຫຼາຍໆເຫດຜົນ ມັນປຽບທຽບກັນໄດ້ເນາະ ແຕ່ວ່າຂ້ອຍບໍ່ໄດ້ເລືອກເອົາມາປຽບທຽບກັນເດ້ເນາະ ແຕ່ວ່າເຮົາໃຫ້ເວົ້າໃຫ້ເຫັນພາບເນາະ ເວົ້າໃຫ້ເຫັນພາບໃນຄວາມເປັນຈິງ. ເປັນຫຍັງຄົນເຮົາ ຄົນລາວເຮົາໃນຕາມຊົນນະບົດນີ້ ເປັນຫຍັງຄືຕ້ອງໄປເຮັດງານຢູ່ຝັ່ງໄທ? ຍ້ອນວ່າບາງທີມັນກະນີ້ແຫຼະ ຄືເຮັດໄຮ່ເຮັດສວນ ມັນກະພໍໄດ້ແຕ່ຢູ່ໄດ້ກິນ ລາງເທື່ອກະຂາດເຂີນ ລາງເທື່ອກະຂາດທຶນ ລາງເທື່ອເຮັດໄປບໍ່ມີຕົ້ນທຶນຊິໄປຕໍ່ ອ້າວ ເຈົ້າຊິໄປຫາທາງໃດວະຕານີ້? ສົມມຸດໄປຫາຢູ່ໃນບ້ານເຮົາ ມັນກະພໍໄດ້ແຕ່ກິນ ສົ່ງມາໃຫ້ລູກໃຫ້ເມຍ ສົ່ງມາໃຫ້ພໍ່ໃຫ້ແມ່. ບັດຊິເຮັດນັ້ນເຮັດນີ້ ສົມມຸດຢາກດຸດສວນ ເບີກສວນ ຫຼືຢາກລົງຢາງ ຕາມຄວາມເປັນຈິງທີ່ເຮົາເຫັນໃນຕາມບ້ານໃນເມືອງເຮົາທຸກມື້ນີ້ເປັນເນາະ ພີ່ນ້ອງເນາະ. ແມ່ນຢູ່ ອຸດສາຫະກຳມັນກໍເລີ່ມເຂົ້າມາເນາະ ແຕ່ວ່າມັນກໍຍັງບໍ່ທັນເຂົ້າມາໃນເຖິງເຂດບ້ານທີ່ຂ້ອຍຢູ່ເນາະ. ຕ້ອງໃຫ້ເຂົ້າໃຈໃນຈຸດໆນີ້ນຳ ບໍ່ແມ່ນວ່າຊິມາເວົ້າໃຫ້ກັນຢ່າງດຽວເນາະ ພີ່ນ້ອງເນາະ. ຂ້ອຍກໍເກັບກົດມາຫຼາຍມື້ຄືກັນເນາະ ກ່ອນຊິອອກມາເວົ້າເລື່ອງລາວເລື່ອງນີ້. ມັນກໍມີຫຼາຍຄົນ ບໍ່ແມ່ນວ່າຄົນທີ່ເຂົາເຈົ້າຍ້ອງປະເທດໄທ ທີ່ເຂົາເຈົ້າເວົ້າໃນຄວາມຈິງທີ່ປະເທດໄທເຂົາເຈົ້າເປັນເນາະ. ອັນໜຶ່ງປະເທດໄທເຂົາເຈົ້າກໍເອື້ອໜູນ ເພື່ອຮັບຄົນ ອັນ ໄປເຮັດວຽກເຮັດງານ ຮັບແຮງງານຄືຊຸມເຮົາເນາະ ພີ່ນ້ອງເນາະ. ແຕ່ວ່າຊຸມເຮົາໄປກໍບໍ່ແມ່ນວ່າຊິໄປແບບເຖື່ອນໆເນາະ ກໍໄປຖືກຕາມກົດໝາຍ ເສຍຄ່າເຂົ້າຄ່າອອກເນາະ ຕີພາສປອດອອກ ພາສປອດເຂົ້າເນາະ ພີ່ນ້ອງເນາະ. ບາງຄົນກໍໄປເຮັດ MOU ຖືກຕາມກົດໝາຍທີ່ເຂົາເຈົ້າວາງໄວ້ເນາະ ກໍຢູ່ແບບລຽບງ່າຍບັດຕານີ້ ຕັ້ງໃຈເຮັດວຽກເຮັດງານເກັບເງິນບັດຕານີ້ ນີ້ ຖ້າຄົນເຮົາຊິເລືອກໄປຫາເຮັດວຽກເຮັດງານຢູ່ຝັ່ງໄທເປັນອີ່ຫຍັງຊະ ຖ້າວ່າບໍ່ດີຈິງເນາະ. ຄົນທີ່ເຈົ້າມາເວົ້າ ເຈົ້າໄປຫາເບິ່ງດູ ລູກຫຼານເຈົ້າໄດ້ໄປໄທຢູ່ບໍ່ເນາະ. ຕ້ອງເບິ່ງໃນຈຸດໆນີ້ນຳ ກ່ອນມາເວົ້າໃຫ້ໝູ່ເນາະ. ຄົນທີ່ເຂົາເຈົ້າໄປເຮັດວຽກເຮັດງານນະ ບາງທີມັນບໍ່ໄຫວຈິງໆນະ ຢູ່ບ້ານມັນຈັ່ງໄປເນາະ ມັນຄິດບໍ່ອອກບໍ່ເຂົ້າ ຊິໄປເກົາຫຼີບໍ່ເນາະ. ເກົາຫຼີໃຊ້ອີ່ຫຍັງແດ່ ໃຊ້ຕົ້ນທຶນໜ້ອຍຫຼາຍສ່ຳໃດ. ໄປໄທເດ້ພີ່ນ້ອງເອີຍ ເວົ້າວ່າເຮັດພາສະປອດມັນກໍເບິດປະມານ 2-3 ພັນເນາະ ພີ່ນ້ອງເນາະ ເວົ້າເປັນເງິນໄທກໍໄດ້ ເວົ້າເປັນເງິນລາວກໍ 2 ລ້ານ 3 ລ້ານ ສົມມຸດເນາະ ແຕ່ວ່າໃຊ້ເວລາແດ່ ແມ່ນບໍ່ພີ່ນ້ອງ. ຖ້າວ່າໄປເກົາຫຼີເດ້ບັດນີ້ ໂອ້ ໃຊ້ເວລາດົນ ຕ້ອງໄປສອບໄປນັ້ນໄປນີ້ ໂອ້ ໄປສຳພອກສຳພາດ ໃຊ້ເວລາ ແມ່ນຢູ່ ຄ່າຕອບແທນສູງ ຄ່າແຮງສູງເນາະ ພີ່ນ້ອງເນາະ ເຄິ່ງທົບເຄິ່ງກັບເຮົາໄປເຮັດງານໄທເນາະ ພີ່ນ້ອງເນາະ ແລ້ວກະສອງເທົ່າ ສາມເທົ່າ ສີ່ເທົ່າ ກັບຄ່າແຮງຢູ່ບ້ານເຮົາ ຄັນຊິບໍ່ກວ່າຫັ້ນເນາະ ພີ່ນ້ອງເນາະ. ເອົາ ເວົ້າຕາມຄວາມເປັນຈິງເດ້ນີ້ ເຮົາຕ້ອງຟັງນຳກັນ ບໍ່ແມ່ນວ່າຊິມາຕອບໂຕ້ກັນຢ່າງດຽວ ເຮົາຕ້ອງຟັງເຫດແລະຜົນໃນຄວາມທີ່ມັນເປັນຈິງນຳແດ່ເນາະ ພີ່ນ້ອງເນາະ. ແຕ່ຂ້ອຍຍ້າຍໄປນີ້ ຍ້າຍໄປບໍ່ໄດ້ເນາະ ກໍຄືເຮົາມີທີ່ທາງບ້ານເກີດເມືອງນອນເຮົາຢູ່ພີ້ ຖິ່ນຖານບ້ານເກີດເຮົາ ແມ່ນບໍ່ພີ່ນ້ອງ? ມີຄອບມີຄົວ ມີລູກມີເຕົ້າ ມີພໍ່ມີແມ່ຢູ່ພີ້ ແມ່ນບໍ່? ຄັນໄປເຮັດວຽກເຮັດງານນະ ເຮັດໄດ້ພີ່ນ້ອງເອີຍ. ຄົນເຮົານະ ມັນຕ້ອງດີ້ນລົນຢູ່ນີ້ແຫຼະພີ່ນ້ອງເອີຍ. ແຕ່ເຮົາອອກມາເວົ້າແນວນີ້ ມັນກໍຜິດໃຈຄົນບາງຄົນເທົ່ານັ້ນແຫຼະ ແຕ່ວ່າຄວາມເປັນຈິງທົ່ວໄປເລີຍແຫຼະ ໃນຕາມລະທ້ອງຖິ່ນ ແຕ່ລະແຂວງ ແຕ່ລະເມືອງ ໃນທົ່ວປະເທດນີ້ນະ ມັນຕ້ອງມີຄົນຄິດຄືຂ້ອຍແດ່ແຫຼະເນາະ, ບໍ່ແມ່ນວ່າຊິຄິດຄືລາວຢ່າງດຽວ. ເວົ້າເລື່ອງໄທຫຼາຍ ຍ້າຍໄປຢູ່ໄທຊະ ບັດວ່າ. ນີ້ ອັນນີ້ກໍເປັນຄວາມຄິດແບບຄິດຕື້ນເຂີນແຮງ. ໄປຫາຄົ້ນຄວ້າເບິ່ງເດີ ຍາດຕິພີ່ນ້ອງເຈົ້ານະ ໄປເຮັດວຽກເຮັດງານໄທບໍ່? ພາກັນໄປໄທບໍ່ເນາະ? ຍ້ອງເຂົາເຈົ້າຢູ່ບໍ່? ບ້ານເຮົາເມືອງເຮົາຍ້ອງໄດ໋ ຂ້ອຍກໍໄດ້ເນາະ, ແຕ່ວ່າຂ້ອຍໄປຖ່າຍບໍ່ໄດ້, ບາງທີໄປຖ່າຍບ່ອນນັ້ນບ່ອນນີ້ ເພິ່ນກໍບໍ່ໃຫ້ຖ່າຍ ເພິ່ນບໍ່ໃຫ້ເວົ້າ ແມ່ນບໍ່ພີ່ນ້ອງ? ເຮົາຕ້ອງເຂົ້າໃຈບ້ານເມືອງເຮົາໃນຈຸດໆນີ້ນຳໄດ໋ເນາະ. ຄັນຊິໄປຖ່າຍ ສົມມຸດມັນກໍຊິເປັນເຊີງລົບເນາະ, ສົມມຸດໄປເວົ້າຜິດຄຳໜຶ່ງ ເຂົາກໍດ່າເຮົາອີກແຫຼະເນາະ ພີ່ນ້ອງເນາະ. ກໍເລີຍເວົ້າຫ່າງຈາກໂຕເຈົ້າຂອງແດ່ເນາະ ແມ່ນບໍ່ພີ່ນ້ອງ? ຄົນເຮົາມັນກໍເອົາຕົວລອດເປັນຍອດດີ ເຂົາເຈົ້າກໍຍັງວ່າ. ເຮົາເຂົ້າໃຈເດ້ ບ້ານເມືອງເຮົາເປັນແນວໃດເນາະ ພີ່ນ້ອງເນາະ. ການເວົ້າອັນມຸມມືດໆເນາະ ມັນກໍຊິຍາກແດ່. ເຮົາຕ້ອງເວົ້າໄປຫ່າງໄກເຈົ້າຂອງເນາະ ພີ່ນ້ອງເນາະ. ນີ້ແຫຼະ ເຮົາເວົ້າໄປຫ່າງໄກເຈົ້າຂອງ, ສົມມຸດໄປເວົ້າເລື່ອງໄທ ເຂົາກໍວ່າເຮົານີ້ຍ້ອງປະເທດໄທ, ປະເທດເຈົ້າຂອງມັນຄືບໍ່ຍ້ອງ? ອ້າວ ບ່ອນໃດຍ້ອງກໍຍ້ອງ, ບ້ານເຮົາເມືອງເຮົາ ບ່ອນມັນດີກໍຍ້ອງເນາະ ພີ່ນ້ອງເນາະ. ການນຳພາຕ່າງໆນານາ ບ່ອນມັນດີກໍຍ້ອງ, ປານບໍ່ເບິ່ງຄລິບຂ້ອຍເນາະ ພີ່ນ້ອງເນາະ. ເຮົາບໍ່ໄດ້ຕິດຕາມອີ່ຫຼີນະ ມັນບໍ່ຮູ້ດອກເນາະ, ຕ້ອງເຂົ້າໃຈໃນຈຸດໆນີ້ນຳເນາະ. ຖ້າຕິດຕາມຂ້ອຍອີ່ຫຼີຕັ້ງແຕ່ເລີ່ມຕົ້ນນະ ຂ້ອຍໄປຖ່າຍບ້ານເມືອງເຈົ້າຂອງ ຜ່ານໄປຜ່ານມາ ຈຸດທີ່ເພິ່ນເຮັດຖະໜົນຫົນທາງ ບ່ອນທີ່ມັນຈະເລີນ ຊອກຫຼີກ ເພິ່ນເຈາະຖະໜົນຫົນທາງເຂົ້າມາ ເຮົາກໍເຫັນໃນຈຸດໆນັ້ນ ເຮົາກໍພາກັນຍ້ອງກັນ ການນຳເພິ່ນເຮັດຄັກເວີຍ. ອັນນີ້ກໍເວົ້າ ແມ່ນບໍ່ພີ່ນ້ອງ? ບ່ອນເພິ່ນເຮັດດີກໍວ່າດີ, ບ່ອນເພິ່ນເຮັດບໍ່ດີກໍ ເຮົາກໍບໍ່ໄດ້ໄປຖ່າຍ ຢ້ານມັນເປັນຜົນລົບຕໍ່ປະເທດເຮົາ ຕໍ່ເມືອງເຮົາ ຕໍ່ເຈົ້າຂອງນຳເນາະ ພີ່ນ້ອງເນາະ. ກໍເລີຍບໍ່ຢາກເວົ້າໃນຈຸດໆນັ້ນ. ບັດທີ່ເຮົາໄປເວົ້າປະເທດອື່ນ ອ້າວ ໝູ່ບັດເວົ້າໃຫ້ເຮົາ ບັດຕານີ້ ຈັກໃຫ້ເຂົາໄປເວົ້າຈັ່ງໃດ ບັດຕານີ້. ຕ້ອງໃຫ້ເຂົ້າໃຈໃນຈຸດໆນີ້ນຳເນາະ ພີ່ນ້ອງເນາະ. ຈະມາວ່າ ຫັນໜ້າໃສ່ເຮົາວ່າ ບັກນີ້ມັນຊິຂາຍບ້ານເມືອງເຈົ້າຂອງ ມັນບໍ່ແມ່ນເນາະ ພີ່ນ້ອງເນາະ. ການເປັນຢູ່ເຮົາມັນເປັນຈັ່ງຊີ້ ເຮົາເວົ້າ ແລ້ວວຽກແລ້ວງານ ແລ້ວເຂົ້າແລ້ວນ້ຳ ຊິໄປຫາເຮັດວຽກເຮັດງານ ພໍໄດ້ເງິນສົ່ງໃຫ້ລູກໃຫ້ເຕົ້າ ສົ່ງໃຫ້ພໍ່ໃຫ້ແມ່ໄດ້ໃຊ້ໄດ້ສອຍ. ຄືວ່າປີນີ້ມັນຄືອັນແຫ້ງແລ້ງແທ້ເນາະ, ເງິນຄືຂາດແຄນແທ້ ຂາດມືຂາດຖົງແທ້ເນາະ, ແລ່ນໜ້າແລ່ນຫຼັງຢູ່ ຊັກໜ້າບໍ່ເຖິງຫຼັງຢູ່ພີ່ນ້ອງ. ຖ້າເຮົາໄປເຮັດວຽກເຮັດງານສອງຄົນຜົວເມຍ ມັນກໍຊິຊ່ວຍບັນເທົາຄອບຄົວເຮົາໄດ້ແມ່ນບໍ່? ອັນນີ້ເລື່ອງນີ້ເຮົາກໍ ຄືຄວາມໃນໃຈຂອງເຮົາເລີຍແຫຼະພີ່ນ້ອງ. ບາງຄົນເພິ່ນກໍເຂົ້າໃຈ ບາງຄົນເພິ່ນກໍບໍ່ເຂົ້າໃຈເນາະ. ພີ່ນ້ອງຊາວໄທເພິ່ນກໍເຂົ້າໃຈດອກເນາະ ແຕ່ວ່າບາງຄົນບ້ານເຮົານີ້ແຫຼະ ເພິ່ນບໍ່ເຂົ້າໃຈເຮົາເນາະ. ແຕ່ກໍບໍ່ເປັນຫຍັງ ມື້ນີ້ກໍໄດ້ອອກມາອະທິບາຍແລ້ວວ່າ ຄິດແນວໃດເນາະ ກໍເລີຍອອກມາເວົ້າໃຫ້ສູ່ພີ່ນ້ອງເພິ່ນຟັງ. ຄົນທີ່ເພິ່ນຄອມເມັນ ເພິ່ນກໍຄົງຊິເຂົ້າໃຈແລ້ວບັດຕານີ້ ຫຼືວ່າເພິ່ນຊິຕອບໂຕ້ແມ ເພິ່ນຊິໃຫ້ຄວາມຄິດເຫັນແນວໃດເນາະ ໃຫ້ຄຳແນະນຳແນວໃດເຂົ້າມາຫາ ບ່າວກ້ອງກໍຊິພ້ອມຟັງເນາະ ແລ້ວກໍຊິອະທິບາຍໃຫ້ຟັງນຳເນາະ. ເພາະວ່າຫຼາຍໆຄົນເນາະ ຕັ້ງແຕ່ສົງການແລ້ວເນາະ ເດັກນ້ອຍ 18 19 ປີ ເດັກນ້ອຍໄວລຸ້ນຊະ ຫຼືພໍ່ລູກພໍ່ເມຍ ຄົນມີຄອບມີຄົວກໍພາກັນຫຼັ່ງໄປຫາເຮັດວຽກເຮັດງານໄດ໋ເນາະ. ປີນີ້ສົມມຸດເຮັດນາຊະ ເວົ້າຄ່າວໆ ກ່ອນຊິລົງນານີ້ນະ ນ້ຳມູກນ້ຳມັນມັນກໍຂຶ້ນແມ່ນບໍ່ພີ່ນ້ອງ? ມັນຂຶ້ນເທົ່າໃດແລ້ວ ເພິ່ນວ່າຂຶ້ນເຄິ່ງທົບເຄິ່ງຈາກປີກ່ອນນີ້ເນາະພີ່ນ້ອງເນາະ. ປີກ່ອນນີ້ລິດລະ 10 ກວ່າພັນ 20 ພັນເນາະພີ່ນ້ອງເນາະ. ປີນີ້ມັນເຄິ່ງໜຶ່ງເລີຍເນາະ ມັນບໍ່ກວ່າເນາະພີ່ນ້ອງເນາະ ມັນ 40 ກວ່າພັນເນາະ. ອັນເຮົາຊື້ມານີ້ກະຕຸກໜຶ່ງນີ້ ກະຕຸກ 20 ລິດນະພີ່ນ້ອງ ຕຸກ 20 ລິດນະ ມັນຊິຢູ່ 400,000 ກວ່າ ປີກາຍນີ້ເນາະ. ປີນີ້ນະ ມັນ ເຂົາເຈົ້າໄປຊື້ເນາະ ກ່ອນຊິລົງນາ ເຫັນເຂົາເຈົ້າໄປຊື້ນະ ຕຸກໜຶ່ງມັນລ້ານກວ່າເນາະພີ່ນ້ອງເນາະ. ແຕ່ປັດຈຸບັນນີ້ຄືວ່າໄດ້ຍິນມັນລົງແດ່ຈັກໜ່ອຍເນາະ ແຕ່ບໍ່ຮູ້ວ່າມັນຊິຕົກເທົ່າໃດ. ນີ້ ຊ່ຳນີ້ເຮົາກໍອ່ານອອກແຫຼະເກມນະ ມັນຊິຍາກອີ່ຫຍັງເນາະພີ່ນ້ອງເນາະ. ໃຫ້ເຈົ້າຄິດອ້ອມໆກວ້າງໆໄວ້ເນາະ ຢ່າເພິ່ງມາ ເພິ່ງເວົ້າໃຫ້ກັນເນາະພີ່ນ້ອງເນາະ. ຄົນຈັ່ງໃດກະຄົນລາວບ້ານດຽວກັນເນາະ ຄົນປະເທດດຽວກັນ ຄິດເຫັນຈັ່ງໃດກະເວົ້າອອກມາ ແຕ່ຢ່າເພິ່ງມາເວົ້າໃນທາງທີ່ແບບມັນຂັດໃຈກັນຫຼາຍເນາະພີ່ນ້ອງເນາະ. ເພາະວ່າຄົນຄິດຄືຂ້ອຍນີ້ມັນບໍ່ແມ່ນໜ້ອຍເດ້ ຄົນທີ່ເຂົາເຈົ້າໄປເຮັດວຽກເຮັດງານຢູ່ຝັ່ງໄທນະ ມັນບໍ່ແມ່ນໜ້ອຍເດ້. ແມ່ນຢູ່ ສົມມຸດນີ້ເຈົ້າບໍ່ໄດ້ໄປໄທ ໄປເຮັດວຽກເຮັດງານໄທ ຍ້ອນວ່າເຈົ້າມີພຽບພ້ອມ ມີເງິນມີຄຳ ມີທີ່ມີທາງທຳມາຫາກິນ ຫຼືວ່າເຈົ້າມີທຸລະກິດຄ້າຂາຍໃນບ້ານໃນເມືອງເຈົ້າຂອງ ມັນໄປລອດ ມັນເຮັດໃຫ້ຄອບຄົວເຈົ້າມີຢູ່ມີກິນ ແມ່ນສຳລັບຄອບຄົວເຈົ້າ ແລ້ວສຳລັບຄອບຄົວຄົນອື່ນເດ້ ບັດນີ້ ເຂົາ ຂົາຊິໄປຈັ່ງໃດເນາະ ພີ່ນ້ອງເນາະ. ໃຫ້ຟັງແນວນີ້ເດ້. ບໍ່ແມ່ນວ່າຊິມາເວົ້າໃຫ້ແຕ່ຊຸມເຮົາເນາະ. ການທີ່ເຮົາອອກມາເວົ້າ ມັນກະຄືຄວາມເປັນຢູ່ ແລະກະຄວາມຮູ້ສຶກຈິງໆຂອງບ້ານຂອງເມືອງເຮົາເນາະ ພີ່ນ້ອງເນາະ ທີ່ເຮົາຢູ່ອາໄສຢູ່ເນາະ ພີ່ນ້ອງເນາະ. ເຂດນີ້ ເຂດນັ້ນທີ່ເຮົາຢູ່ອາໄສຢູ່ເນາະ ບາງເຂດມັນກະບ່ອນມັນຈະເລີນ ເຈົ້າໄປມາຫາສູ່ຄ້າຂາຍກັນໄດ້ ເຈົ້າຄ້າຂາຍກັບຫຍັງ ກັບຫວຽດ ກັບຈີນ ກັບແກວບໍ ອັນນັ້ນກະເປັນສິດຂອງເຈົ້າ ເຈົ້າກະເລື່ອງຂອງເຈົ້າ. ອັນນີ້ກະທີ່ຂ້ອຍເວົ້າມາກະເປັນເລື່ອງຂອງຂ້ອຍ ແມ່ນບໍ່ພີ່ນ້ອງ? ຕ້ອງເອົາຄວາມໂຕຂອງເຈົ້າຂອງ ຢ່າໄປຫຍຸ້ງເລື່ອງຂອງຄົນອື່ນຫຼາຍເນາະ ພີ່ນ້ອງເນາະ. ເອົາເລື່ອງຂອງເຈົ້າຂອງຊະເນາະ. ເອົາ ໂອເຄ ພີ່ນ້ອງ ຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງ ທາງຝັ່ງໄທຝັ່ງລາວກໍໄດ້ເນາະ ທີ່ຢູ່ໃນປະເທດຕ່າງປະເທດເນາະ ພີ່ນ້ອງເນາະ ທີ່ເພິ່ນມາຄອມເມັນໃຫ້ກຳລັງໃຈເນາະ. ເພາະວ່າບ່າວກ້ອງກໍບໍ່ໄດ້ຄ່ອຍລົງຄລິບຕໍ່ເນື່ອງປານໃດເນາະ ເພາະວ່າກໍຂາດແຄນ ຍ້ອນວ່າອີ່ຫຍັງ ເຮັດວຽກແດ່ພີ່ນ້ອງ ເຮັດວຽກແຕ່ເຊົ້າຮອດຄ່ຳ ບາງທີກໍຊິມີເວລາຖ່າຍຄລິບ ແຕ່ມັນກໍ ມັນພໍກະເທີນນະພີ່ນ້ອງ ມັນເຮັດພໍກະເທີນ ຢ້ານພີ່ນ້ອງເພິ່ນຕິເນາະ. ຄລິບບໍ່ໄດ້ເລື່ອງເລີຍ ເພິ່ນວ່າ ເປັນກະຕຸກກະຕັກ ເພິ່ນວ່າ. ນີ້ແຫຼະພີ່ນ້ອງ ມັນຈັບສິບຈັບຫ້າໃສ່ ມັນກໍເປັນກະຕຸກກະຕັກແຫຼະພີ່ນ້ອງ. ຖ້າວ່າໄດ້ມາເວົ້າ ຈັບເຂົ່າເວົ້າກັນແບບນີ້ ມັນຄົງຊິເຂົ້າໃຈ ແມ່ນບໍ່ພີ່ນ້ອງ? ເອົ້າ ກໍປະມານນີ້ເດີພີ່ນ້ອງເນາະ. ຕັ້ງແຕ່ນີ້ຕໍ່ໄປເນາະ ວຽກງານກໍຊິຄ່ອຍ ຊິວ່າເບົາຫຼືໜັກກະເບິ່ງນຳກັນເນາະພີ່ນ້ອງເນາະ. ແລ້ວຈາກເອົາກ້າເອົາມົ້ງນີ້ ເພາະວ່າດຽວບ່າວກ້ອງຊິຖ່າຍບັນຍາກາດຢູ່ທົ່ງໄຮ່ທົ່ງນາໃຫ້ພີ່ນ້ອງໄດ້ເບິ່ງນຳກັນເດີ. ດຽວກິນເຂົ້າກິນນ້ຳແລ້ວພີ່ນ້ອງເອີຍ ມື້ນີ້ກະອະທິບາຍເບິດແລ້ວເນາະ ຄຳທີ່ເຈົ້າຂອງໜັກໃຈມາຫຼາຍມື້ ສຳລັບຄຳທີ່ວ່າ ຄົນເຮົາ ຄົນລາວເຮົານີ້ໄປອາໄສຢູ່ປະເທດໄທ ທຳມາຫາກິນນີ້ ສູມັກໄປແບບນັ້ນນະ. ຄວາມໝາຍລາວກໍຊິ ພວກເຈົ້າມັກໄປແບບນັ້ນຫຼາຍ ກໍຍ້າຍຄອບຄົວໄປຢູ່ພຸ້ນຊະ ເພິ່ນກໍຊິຄິດປະມານນີ້ແຫຼະ. ຖ້າວ່າມັນໄປໄດ້ ເຂົາກໍຊິໄປກັນເບິດແລ້ວແຫຼະເນາະ. ເອົາ ໂອເຄ ພີ່ນ້ອງເອີຍ ຂອບໃຈຫຼາຍໆ.